ສະບາຍດີພີ່ນ້ອງ, ມື້ນີ້ກໍເປັນວັນອາທິດ ເຮົາຊິມາໃສ່ປຸ໋ຍ ໃສ່ຝຸ່ນໃຫ້ອັນຕົ້ນກະຈຽບເຮົາ ມີຫຼາຍຕົ້ນຢູ່. ແລ້ວເຮົາຊິເສຍຫຍ້າໃຫ້ມັນ ເສຍຫຍ້າໃຫ້ບົວລະບັດສາ ໃຫ້ມັນໃຫຍ່ຂຶ້ນມາໃໝ່. ເຮົາປູກແຕ່ດົນແລ້ວເດ້ ອັນນີ້ມັນເກົ່າຕົ້ນໃຫຍ່ ຕົ້ນໃຫຍ່ສູງ ມັນເປັນໝາກສຸດແລ້ວ ເຮົາກໍແຕ່ງເສົາໃຫ້ມັນ ແຕ່ງເສົາໃຫ້ມັນ ໃຫ້ມັນແຕກງ່າມາໃໝ່. ເບິ່ງໝາກມັນນີ້ ແຕ່ໝາກມັນໃຫຍ່ເນາະ ສ່ຳປູມືນີ້ ແລ້ວກໍຍາວ ຍາວສ່ຳນີ້ ສ່ຳນີ້ແຫຼະ ຍາວນີ້. ແຕ່ນີ້ມັນບໍ່ສົມບູນ ບໍ່ໄດ້ອັນບົວລະບັດຮັກສາມັນແຕ່ດົນແລ້ວ ແຕ່ກະເຮົາແຕ່ງເສົາແລ້ວ ເຮົາກໍປະລະເລີຍ ເຮົາຂີ້ຄ້ານ ບໍ່ແມ່ນວ່າບໍ່ມີເວລາ ແຕ່ເຮົາຮູ້ສຶກຂີ້ຄ້ານ ກໍເລີຍປ່ອຍໄປຕາມທຳມະຊາດ ບໍ່ໄດ້ອັນຮັກສາມັນ. ແລະ ມື້ນີ້ເຮົາຊິມາຟື້ນຟູໃຫ້ມັນງາມຂຶ້ນ. ເຮົາຊິຈີມດິນໃຫ້ມັນພຸໆໆ ເສຍຫຍ້າໃຫ້ມັນນັ້ນນະ. ຈັກຕົ້ນ ຫຼາຍຕົ້ນເຕີບເນາະ ໜຶ່ງ ສອງ ສາມ ໂຕນີ້ມັນຢາກຕາຍແລ້ວ ໂຕນີ້ ສີ່ຕົ້ນ ຫ້າ ໂຕນີ້ ຫົກ ເຈັດ ແປດຕົ້ນ ຫຼາຍຕົ້ນເຕີບ. ອັນນີ້ຜັກອີ່ຕູເນາະ ແມງລັກ ທາງໄທເອີ້ນວ່າແມງລັກ. ອີ່ຕູກໍປູກ ເພາະອີ່ຕູນະ ເຮົາຊິໃສ່ເວລາເຮົາເຮັດຕົ້ມຈືດຕົ້ມຫຍັງ ເຮົາໃສ່ແຕ່ຜັກອີ່ຕູເນາະ ຜັກຫອມຜັກຫຍັງນະ ເຮົາໃສ່ບໍ່ໄດ້. ຄັນໃສ່ແລ້ວມັນຮູ້ສຶກມັນຊິເຮັດໃຫ້ອັນ ມີລົມ ມີແກັສໃນທ້ອງ. ເຮົາໃສ່ໄດ້ແຕ່ຜັກອີ່ຕູນີ້ແຫຼະ. ເມື່ອກ່ອນຮອດບໍ່ຮູ້ຊ້ຳວ່າຕົ້ນກະຈຽບຂຽວນີ້ມັນເປັນແບບໃດ ແລະ ມັນຊ່ວຍຫຍັງແດ່. ແຕ່ກະເຮົາເປັນອັນກະເພາະກົດໄຫຼຍ້ອນນີ້ແຫຼະ ຄວາມເຮົາສຶກສາ ຮູ້ມາຈາກໃສ ເຮົາສຶກສານຳຢູທູບນີ້ ວ່າມີຫຍັງແດ່ທີ່ຊ່ວຍອັນໂລກກະເພາະໄດ້ ແບບເຮົາເສີດເບິ່ງໃນຫັ້ນ ມັນມີຄລິບຫຼາຍໆຄລິບເຂົາບອກ ວ່າກະຈຽບມັນຊ່ວຍແດ່ ມັນຊ່ວຍໃນການອັນ ລົດແສບທ້ອງໃນທ້ອງເຮົາ ແລ້ວກະມັນຊ່ວຍລະບົບຂັບຖ່າຍ ມັນເຮັດໃຫ້ເຮົາຂັບຖ່າຍໄດ້ດີ. ເວລາເຮົາຂັບຖ່າຍອາຈົມອອກມາແລ້ວ ອາຈົມເຮົາມັນຊິເປັນກ້ອນງາມ ນິ່ມ ມັນບໍ່ໄດ້ເປັນກ້ອນແຂງ. ມັນກໍຊ່ວຍເຮົາໄດ້ຫຼາຍຢ່າງ ມັນເຮັດໃຫ້ເຮົາອັນ ອີ່ມໄດ້ດົນ ກິນກໍແຊບ ແຕ່ເວລາເຮົາກິນອັນນັ້ນ ມັນເປັນເມືອກໆຫັ້ນນະ ຄືແບບອັນຫາງຈໍລະເຂ້ ມັນຄ້າຍໆຫັ້ນແຫຼະ. ແລ້ວເຮົາກິນ ເຮົາຊິແກງ ຫຼືເຮົາຊິໜຶ້ງກໍໄດ້ ຕົ້ມກໍໄດ້. ເຮົາຕົ້ມມັນບໍ່ແຊບປານໃດ ເຮົາຕົ້ມມັນຊິຈາງ. ຖ້າຢາກກິນແຊບນະ ເຮົາໜຶ້ງເດີພີ່ນ້ອງ ເຮົາໜຶ້ງແລ້ວມັນຊິຫວານໆ ມັນອອກລົດຊາດຊິຫວານໆ ແຊບ ເຮົາໜຶ້ງ. ຜັກອີ່ຕູນີ້ເຮົາໃສ່ ໜຶ້ງປາໜຶ້ງຫຍັງນີ້ເຮົາກໍໃສ່ເນາະ ເຮົາໃສ່ໄດ້ຫຼາຍຢ່າງຢູ່ ຜັກອີ່ຕູນີ້. ມີແຕ່ຜັກອີ່ຕູນີ້ແຫຼະເຮົາສາມາດກິນໄດ້ ຜັກຫອມນະ. ແນວອື່ນນະເຮົາກິນບໍ່ໄດ້ ເຮົາກິນແລ້ວມັນຮູ້ສຶກມັນເປັນແກັສໃນທ້ອງ ເປັນລົມເປັນແກັສ ເອືອມຕະຫຼອດເວລາ ມັນຊິເຮັດໃຫ້ທ້ອງອືດໄປນຳ. ອີ່ຕູນີ້ຖືວ່າມີປະໂຫຍດຫຼາຍຢ່າງຢູ່ ມັນຊ່ວຍໃນການແບບ ມັນຊິເຮັດໃຫ້ອາຫານເຮົານະລົດຄາວ ແລ້ວກະເຮັດໃຫ້ເຮົາກິນອາຫານໄດ້ງ່າຍ ມັນຊິເຮັດໃຫ້ເຮົາບໍ່ເບື່ອອາຫານ. ຊິເສຍຫຍ້າເລີຍ.